ດີພໍ່ແມ່ພີ່ນ້ອງໝົດທຸກຄົນ ມື້ນີ້ກໍມາພົບມາພໍ້ນ້ອງສົມໃຈຄືເກົ່າເນາະ. ມື້ນີ້ນ້ຳໃຈຫາກໍມາແຕ່ເຊໂປນພີ່ນ້ອງເອີຍ ແຕ່ເຊົ້າແຮງອີ່ຫຼີເນາະ ເນາະພີ່ນ້ອງເນາະ. ເນື່ອງຈາກມີຜູ້ໃຫຍ່ໃຈດີຄົນໜຶ່ງພີ່ນ້ອງ ສົ່ງຕັງມາໃຫ້ນ້ຳໃຈພີ່ນ້ອງ ໃຫ້ນ້ຳໃຈໃສ່ນ້ຳມັນພີ່ນ້ອງເນາະ ແລ້ວກໍໄປເຮັດວຽກນະພີ່ນ້ອງ ໃສ່ນ້ຳມັນໄປເຮັດວຽກຢູ່ນັ້ນແຫຼະພີ່ນ້ອງ ຊັກເຂົ້າພີ່ນ້ອງ. ມື້ນີ້ບໍ່ໄດ້ໄປຊັກເຂົ້າເດີພີ່ນ້ອງ ເພາະມື້ນີ້ ເອົາ ເວົ້າເລື່ອງຊັກເຂົ້າກໍເວົ້າໜ້ອຍໜຶ່ງພີ່ນ້ອງ. ມື້ນີ້ເຂົາມື້ກໍໄປຊັກມື້ເຂົ້າພີ່ນ້ອງ ລາວສາວ ແລ້ວກໍປ້າກໍຊັກເຂົ້າໝົດພີ່ນ້ອງ. ສ່ວນນ້ອງໃຈກໍແບບບໍ່ມີກະຍັງເນາະພີ່ນ້ອງເນາະ ບໍ່ມີກະຍັງທີ່ຊິໃສ່ເຂົ້າຊັກພີ່ນ້ອງ. ແລະນີ້ເປັນເງິນຜູ້ໃຫຍ່ໃຈດີເນາະພີ່ນ້ອງເນາະ ໃຫ້ນ້ຳໃຈພີ່ນ້ອງ ກໍເພື່ອຈະໃຫ້ໄປຊື້ກະຍັງຊັກເຂົ້ານຳ ແລ້ວກໍໃສ່ນ້ຳມັນໄປເຮັດວຽກນຳພີ່ນ້ອງເອີຍ. ຊ່ວງນີ້ນ້ຳມັນກໍມັນຈະແພງໜ້ອຍໜຶ່ງພີ່ນ້ອງເອີຍ ນ້ຳໃຈໃຊ້ເງິນຊ່ວງນີ້ກໍບໍ່ຄ່ອຍປະຢັດເລີຍພີ່ນ້ອງເອີຍ. ນ້ຳໃຈກໍຕ້ອງຂໍໂທດຂໍອະໄພເດີພີ່ນ້ອງ ທີ່ໃຫ້ພີ່ນ້ອງຜິດຫວັງພີ່ນ້ອງເອີຍ. ອັນນີ້ເປັນເງິນຜູ້ໃຫຍ່ໃຈດີເນາະພີ່ນ້ອງເນາະ ໃຫ້ນ້ຳໃຈ 300,000 ພີ່ນ້ອງ 300,000 ກໍ 390,000 ກີບເນາະພີ່ນ້ອງເນາະ ແປເປັນເງິນໄທກໍປະມານ 500 ບາດນີ້ພີ່ນ້ອງ. 500 ບາດມັນຫຼາຍແຮງອີ່ຫຼີພີ່ນ້ອງ ແຕ່ເພິ່ນກໍຍັງຊິແພງນ້ຳໃຈພີ່ນ້ອງເນາະ ແລະກໍໃຫ້ນ້ຳໃຈເງິນພີ່ນ້ອງ ແລະກໍສົງສານນຳພີ່ນ້ອງ. ແລະນ້ຳໃຈກໍຂໍຂອບຄຸນເພິ່ນຫຼາຍໆເດີ ຂໍໃຫ້ຜູ້ໃຫຍ່ໃຈດີຝັ່ງໄທຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ເພິ່ນປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນທຸກສິ່ງທຸກປະການ ສາທຸ. ຂໍໃຫ້ສຸຂະພາບເພິ່ນຮ່າງກາຍແຂງແຮງເນາະ ຂໍໃຫ້ການງານຮຸ່ງເຮືອງ ແລະກໍແມ່ເພິ່ນໃຫ້ອາຍຸຍືນຍາວ ແລະກໍມີແຮງ ຢູ່ດີມີແຮງຄືເກົ່າພີ່ນ້ອງເອີຍ ສາທຸເດີ. ແລະອັນນີ້ກໍເພິ່ນສົ່ງໃຫ້ກໍເປັນປູ່ເນາະພີ່ນ້ອງເນາະ ທີ່ຈັດການໃຫ້ນ້ຳໃຈພີ່ນ້ອງ ເປັນຜູ້ແບບຈັດການ ຜູ້ໃຫຍ່ໃຈດີສົ່ງເງິນໃຫ້ ແລະເພິ່ນຈັດການໃຫ້ແບບຕັງມາເຖິງມືນ້ຳໃຈພີ່ນ້ອງ. ນ້ຳໃຈກໍຕ້ອງຂອບໃຈປູ່ຫຼາຍໆເດີ ທີ່ຊັບພອດນ້ຳໃຈຕະຫຼອດ ແລະຄອຍບອກສອນພີ່ນ້ອງ ຂອບໃຈຫຼາຍໆ ພີ່ນ້ອງ. ນ້ຳໃຈກໍໄດ້ຕັງແລ້ວພີ່ນ້ອງເນາະ ແລະນີ້ກໍເປັນໃຫ້ແມ່ພີ່ນ້ອງ ໃຫ້ແມ່ໄປຊື້ກະຍັງເນາະພີ່ນ້ອງເນາະ ຊື້ກະຍັງແລ້ວກໍໃສ່ນ້ຳມັນເນາະພີ່ນ້ອງ ໃສ່ 100,000 ນ້ຳມັນກໍພໍພີ່ນ້ອງເນາະ. ພໍດີໄປແບບທ່ອງທ່ຽວພີ່ນ້ອງເນາະ ຫຼາຍມື້ພີ່ນ້ອງ ຈຶ່ງຈະແລ້ວນະພີ່ນ້ອງເອີຍ. ດຽວມື້ອື່ນຄັນໄປ ດຽວເຈີກັນທີ່ໄຮ່ເນາະພີ່ນ້ອງເນາະ. ນ້ຳໃຈກໍນີ້ແຫຼະພີ່ນ້ອງ ມື້ນີ້ວ່າຊິໄປພີ່ນ້ອງເນາະ ເນາະພີ່ນ້ອງເນາະ ມື້ນີ້ວ່າຊິໄປຊັກໄຮ່ພີ່ນ້ອງ ບໍ່ຊັກໄຮ່ກໍເອົາເຊພີ່ນ້ອງເອີຍ. ແຕ່ອັນນັ້ນແຫຼະພີ່ນ້ອງເອີຍ ກໍຍັງບໍ່ພ້ອມໜ້ອຍໜຶ່ງພີ່ນ້ອງ ກໍເລີຍຢູ່ເຮືອນພີ່ນ້ອງ. ກໍແລ້ວຜູ້ໃຫຍ່ໃຈດີເພິ່ນກໍທັກມາພີ່ນ້ອງ ໃຫ້ຕັງນ້ຳໃຈພີ່ນ້ອງເນາະ ກໍຄືນ້ອງນີ້ແຫຼະພີ່ນ້ອງເນາະ. ນ້ຳໃຈກໍຊ່ວງນີ້ກໍພີ່ນ້ອງເອີຍ ຊ່ອງນັ້ນກໍຄືຊ່ອງນ້ຳໃຈເດີພີ່ນ້ອງເນາະ. ຊ່ວງນີ້ກໍເຮັດຄລິບຢຸດໆຫາຍໆຢູ່ພີ່ນ້ອງເອີຍ ເພາະແບບຄັນນ້ຳໃຈໄປໄຮ່ ນ້ຳໃຈຈະຖ່າຍພີ່ນ້ອງ ແຕ່ສຳລັບນ້ຳໃຈແບບຢູ່ເຮືອນເຮັດວຽກ ລ້າງຈານຫຍັງ ຫາໜໍ່ໄມ້ ກໍບໍ່ຄ່ອຍຊິຖ່າຍພີ່ນ້ອງເບິ່ງປານໃດພີ່ນ້ອງ ເພາະນ້ຳໃຈຄິດວ່າມັນຍາກໆໜ້ອຍໜຶ່ງພີ່ນ້ອງເນາະ ກໍເລີຍບໍ່ໄດ້ຖ່າຍພີ່ນ້ອງ. ກໍຕ້ອງຂໍໂທດຂໍອະໄພຫຼາຍໆເດີ ພີ່ນ້ອງກໍຢາກເບິ່ງເນາະພີ່ນ້ອງ ແຕ່ນ້ຳໃຈກໍຈັກແນວໃດພີ່ນ້ອງ ນ້ຳໃຈກໍເວົ້າບໍ່ອອກປານໃດພີ່ນ້ອງເອີຍ. ຕ້ອງຂໍອະໄພຫຼາຍໆພີ່ນ້ອງ ຂໍໂທດ ຂໍໂທດພີ່ນ້ອງ ຂໍໂທດຫຼາຍເດີພີ່ນ້ອງເດີ ພີ່ນ້ອງເອີຍ. ດຽວຄືເວົ້າແລ້ວພີ່ນ້ອງ ມື້ອື່ນແລ້ວເຈີກັນທີ່ໄຮ່ພີ່ນ້ອງ ຊັກໄຮ່ ຊັກໄຮ່ແບບເອົາ ຊັກແບບນີ້ແຫຼະ ເອົາເຂົ້າພີ່ນ້ອງໃສ່ ແລ້ວມີກະຍັງເນາະພີ່ນ້ອງເນາະ ກະຍັງບັກໃຫຍ່ ເອົາໃສ່ໄຂ່ພີ່ນ້ອງ ແລ້ວກໍເຂົ້າເນາະພີ່ນ້ອງ ແລ້ວກໍເອົາຫຍັງໃສ່ພີ່ນ້ອງ ແລ້ວກໍໃສ່ເນາະ ຊັກໄຮ່ພີ່ນ້ອງ. ນ້ຳໃຈເຫັນ ນ້ຳໃຈຊັກ ຫຼືບາງທີກໍບໍ່ໄດ້ຊັກເນາະພີ່ນ້ອງ ບາງທີກໍເອົາສຽມເອົາເຈາະ ເຈາະພີ່ນ້ອງ ແບບນີ້ແຫຼະພີ່ນ້ອງ. ນັ້ນກໍທີ່ຮຽບຮ້ອຍພີ່ນ້ອງ ຜູ້ໃຫຍ່ເພິ່ນມີຕົ້ນນ້ຳໃຈແຮງອີ່ຫຼີພີ່ນ້ອງ ສົ່ງເງິນມາໃຫ້ພີ່ນ້ອງ. ປູ່ກໍຈັດການທຸກເລື່ອງໃຫ້ນ້ຳໃຈພີ່ນ້ອງ ຂອບຄຸນປູ່ຫຼາຍໆເດີ ແລະ ຂອບຄຸນຜູ້ໃຫຍ່ໃຈດີທາງຝັ່ງໄທແດ່. ເອົາ ຕອນນີ້ກໍຂໍເວົ້າຊິພີ່ນ້ອງ ຂອງຜູ້ໃຫຍ່ໃຈດີຈາກຝັ່ງໄທ ແມ່ສຸພັນຍັງບໍ່ຮອດເດີ. ຄັນຮອດມື້ໃດ ຍັງປະມານ 4-5 ມື້ແລ້ວຈຶ່ງຮອດມືນ້ຳໃຈ. ຄັນຮອດມື້ໃດ ນ້ຳໃຈຈະເຮັດຄລິບແຈ້ງເດີ. ເອົາ ສຳລັບຄລິບນີ້ກໍຂໍລາໄປກ່ອນພີ່ນ້ອງເອີຍ. ເອົາ ຄລິບນີ້ກໍຂໍລາໄປກ່ອນເດີ. ນ້ຳໃຈກໍຂໍລາກ່ອນ ດຽວຄລິບຫຍັງກໍຝາກໃຫ້ພີ່ນ້ອງຕິດຕາມທາງຊ່ອງປູລິນຄືເກົ່າພີ່ນ້ອງ. ຢ່າຖິ້ມນ້ຳໃຈແດ່ເດີ. ນ້ຳໃຈຂອບໃຈຫຼາຍໆທີ່ພີ່ນ້ອງຍັງຊັບພອດນ້ຳໃຈ ແລະ ຕິດຕາມຄອມເມັນໃຫ້ກຳລັງໃຈນ້ຳໃຈ. ນ້ຳໃຈກໍຂອບຄຸນຫຼາຍໆ. ສຳລັບຄລິບນີ້ນ້ຳໃຈກໍຂໍລາໄປກ່ອນ. ຖ້ານ້ຳໃຈເວົ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພເດີພີ່ນ້ອງເດີ. ຍັງພີ່ນ້ອງບໍ່ແຈ່ມແຈ້ງແລ້ວ ເຫັນຕາໆພີ່ນ້ອງ. ດຽວຈະ ຳລັບຄລິບນີ້ນຳ ຈະຂໍລາໄປກ່ອນພີ່ນ້ອງ ນີ້ພີ່ນ້ອງ.